ນີ້ຂັນຫຍັງເກາະ? ຂັນເພ ຂັນເພເນາະ. ອັນນີ້ສົດ ຊອຍຈຸນີ້ ຊອຍຈຸຢູ່ນີ້ ສົດໆເນາະ ຂ້າມາເລີຍ ກຳລັງ. ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນທຸກຄົນທີ່ຕິດຕາມ. ມື້ນີ້ໄດ້ມີໂອກາດເມືອບ້ານ ແລ້ວກະເກັບພາບບັນຍາກາດງານດອງຂອງນ້ອງສາວ ເຊິ່ງເປັນບັນຍາກາດແຕ່ງຢູ່ຄົວກິນ ຄືເອີ້ນໄດ້ວ່າຊາວບ້ານສາມັກຄີມາເຮັດຢູ່ເຮັດກິນ ເພື່ອຮັບແຂກໃນງານດອງ. ເຊິ່ງເປັນບັນຍາກາດຄົວງົວເນາະ ຄືໃນງານນະ ລົ້ມງົວສອງໂຕ. ຄິດວ່າພາບບັນຍາກາດສົດໆແບບນີ້ຫາເບິ່ງໄດ້ຍາກ ເພາະວ່າປັດຈຸບັນນີ້ການເຮັດງານດອງອະ ສ່ວນໃຫຍ່ຢູ່ໃນເມືອງ ຫຼືວ່າອາດຈະບໍ່ແມ່ນບ້ານນອກຫຼາຍເນາະ ອາດຈະສັ່ງຮ້ານອາຫານ ຫຼືວ່າເຮັດກິນແບບບໍ່ຫຼາຍປານໃດ ອາດຈະຄົນຈະບໍ່ຫຼາຍ ບໍ່ສາມັກຄີກັນຫຼາຍປານນີ້. ແຕ່ວ່າວິຖີຊີວິດຢູ່ບ້ານເກີດຂອງຂ້ອຍຫັ້ນ ຍັງມີຄວາມສາມັກຄີກັນ ພໍ່ແມ່ພີ່ນ້ອງຊາວບ້ານທັງໝົດໃນບ້ານແຫຼະ ມາສາມັກຄີກັນເຮັດຢູ່ເຮັດກິນ. ໄປເບິ່ງບັນຍາກາດໂຕຄວາມສາມັກຄີຂອງພໍ່ແມ່ພີ່ນ້ອງເຮັດຢູ່ເຮັດກິນຫັ້ນ ໄປເບິ່ງນຳກັນເລີຍ. ບັນຍາກາດຄົວ ສຸດຍອດນະ ແບບບ້ານໆ. ລູກຫຼານເຂົາທັງໝົດເລີຍເຮັດກິນ ອັນນີ້ນະ ກຳລັງເອົາງົວມາ ກຳລັງຊອຍ ກຳລັງເຮັດແມ່ຄົວ ຄົວໝໍ້ກະຫຼາຍ ໄປເນາະ ເຫັນຄູ່ໜ້າຄູ່ຕາ. ເປັນຕາສາວຕີເພິ່ນເວົ້າໃຫ້ຟັງນີ້ ບັນຍາກາດອ້າຍເອື້ອຍນ້ອງມາເຮັດຢູ່ເຮັດກິນ ນີ້ທັງດອງທັງເຮົາພຸ້ນແຫຼະ ນີ້ລູກຫຼານທັງໝົດແຫຼະ ນີ້ນະແມ່ນໝົດ. ມີຝ່າຍດອງມາແຕ່ຫຼວງພະບາງ ແລ້ວກະມີພີ່ນ້ອງ ພີ່ນ້ອງຢູ່ບ້ານເຮົາ ແລ້ວກະເພື່ອນມິດທີ່ຮູ້ຈັກກັນ ມາອົບອຸ່ນເຮັດຢູ່ເຮັດກິນ. ມື້ອື່ນຈະແມ່ນພິທີເຂົ້າພາຂວັນ ຫຼືວ່າເຮັດງານດອງ. ມື້ນີ້ອຸ່ນດອງເນາະ ເຮັດແນວຢູ່ແນວກິນ. ດອງມື້ນີ້ນະ ກະກຽມມື້ນີ້ນະ. ຮູ້ສຶກແນວໃດ ຄືວ່າລູກສາວຄົນສຸດທ້າຍແລ້ວທີ່ວ່າງານດອງ ຄວາມຮູ້ສຶກເປັນຈັ່ງໃດ? ມີຄວາມຮູ້ສຶກດີໃຈຫຼາຍເນາະ ເອື້ອຍນ້ອງມາອົບອຸ່ນຫຼາຍ ບາງຄົນແລ້ວກໍມີສະຫຼະເວລາມາແຕ່ກຸງເທບ ວຽງເຈາະ ວຽງຈັນ ສະຫວັນນະເຂດ ເພິ່ນກໍຫຼາຍຄົນເນາະ ມາໝົດທຸກໜ້າທຸກຕາ ກໍດີໃຈຫຼາຍນະ. ອ້າວ ນີ້ເດີ ບັນຍາກາດຄົວງົວງານດອງ ບັນດາພໍ່ແມ່ພີ່ນ້ອງນະ ມາເຕົ້າໂຮມກັນ. ນີ້ກຳລັງກຽມຄົວງົວເນາະ ເຮັດຢູ່ເຮັດກິນ. ມື້ອື່ນແມ່ນພິທີງານດອງ. ນ້ອງສາວເກັ່ງກັບນ້າບ່າວ. ພໍ່ແມ່ເຮີຍ ໜັງມັນເປັນຄົນປ້ອນໜັງ ປ້ອນໃຫ້ນະ. ນີ້ຊ່ວຍໄດ້ເດີ ກັນກັບເພິ່ນ. ກຳລັງການເລີຍ. ນີ້ຂັນຫຍັງເກາະ? ຂັນເພ ຂັນເພເນາະ. ຄັນເວົ້າເປັນພາສາບໍ່ຍາກກໍຂັນອີ່ຫຍັງ ຂີ້ອ່ອນປະມານນີ້. ບັນຍາກາດ ມີຜູ້ຊອຍຈຸ ມີຜູ້ຈຸແລ້ວ ຜູ້ຍັງບໍ່ຈຸ. ອັນນີ້ບໍ່ໄດ້ຈຸເດີ ອັນນີ້ນະສົດ. ອັນນີ້ສົດ ບໍ່ແມ່ນຈຸ ອັນນີ້ ຊອຍຈຸຢູ່ນີ້. ເອົາມາແມ ມາອ້ອມກັນແມ. ເອົາເລີຍ ເອົາເລີຍ ຈຸໃຫ້ເບິ່ງແດ່ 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 ຄົນຢູ່ເມກາຢາກເບິ່ງ. ສົດໆເນາະ ຂ້າມາເລີຍ ບໍ່ແມ່ນຂອງຢູ່ຟາມ ງົວຈາກທົ່ງນາທຳມະຊາດ. ຫາກິນຍາກເນາະ ມີງານຈຶ່ງໄດ້ກິນແບບນີ້. ກຳລັງໜຶ້ງເຂົ້ານີ້ ບັນຍາກາດໜຶ້ງເຂົ້າ. ເຂົ້າເຢັນ. ພາບບັນຍາກາດທີ່ທ່ານຜູ້ຊົມໄດ້ເບິ່ງຜ່ານມານັ້ນ ຄືບັນຍາກາດສົດໆເລີຍຂອງຊາວບ້ານ ຫຼືວ່າວິຖີຊີວິດໃນການສາມັກຄີເຮັດຢູ່ເຮັດກິນໃນເມື່ອມີງານ ໂດຍຈະມີພໍ່ແມ່ພີ່ນ້ອງ ຄືເປັນຊາວບ້ານຢູ່ໃນບ້ານດຽວກັນ ມາສາມັກຄີກັນ ແປງຢູ່ຄົວກິນ ເພື່ອເຮັດກິນຮັບແຂກທີ່ຈະມາຮ່ວມງານດອງຫັ້ນ. ອັນນີ້ຄືວິຖີຊີວິດແບບບ້ານໆອີ່ຫຼີເນາະ ເພາະວ່າບ່ອນຂ້ອຍຢູ່ຫັ້ນກໍເປັນເຂດບ້ານນອກທີ່ວ່າໄກຈາກເມືອງຫຼາຍ ໄກຈາກເມືອງຫຼາຍ. ນັ້ນຄືວິຖີຊີວິດ ແລະກໍພິທີ ຮີດຄອງປະເພນີທີ່ວ່າປະຕິບັດກັນມາຂອງຮີດໃນບ້ານຂ້ອຍ ເປັນຮີດຜູ້ໄທ ໄທເມືອງອາດສະພອນເນາະ. ຕອນນີ້ກໍເປັນຕອນທ້າຍວິດີໂອເນາະ. ຂໍຂອບໃຈທຸກຄົນທີ່ເບິ່ງວິດີໂອ ແລ້ວກໍຢ່າລືມຕິດຕາມເຮົາຕື່ມເນາະ ວ່າເຮົາຊິເອົາຄລິບຫຍັງລົງ ເຮົາຈະຊອກຫາຄລິບແບບໃດ ວິຖີຊີວິດ ສະໄຕແບບການນຳໃຊ້ຊີວິດຂອງຂ້ອຍ ເອົາລົງໃຫ້ໝູ່ເພື່ອນ ຍາດພີ່ນ້ອງ ແລ້ວກະທຸກຄົນທີ່ວ່າເຂົ້າມາເບິ່ງ ຝາກຕິດຕາມແດ່ເດີ. ບາຍບາຍ ໄປກ່ອນ.